ພີ່ນ້ອງ ຊິໃຫ້ກຽດຕິບັດອີ່ຫຍັງເນາະ ທີ່ຊົມເຊີຍລຸງແມັກໄດ້ນີ້ ພີ່ນ້ອງເອີຍ. ເພິ່ນຄືຊ່ອຍຄົນລາວ ຄືຊ່ອຍພໍ່ແມ່ພີ່ນ້ອງຄົນລາວແທ້ເນາະ, ເພິ່ນຄືແນມເຫັນຄວາມເປັນຢູ່ຂອງຄົນລາວແທ້ເນາະ. ເບິ່ງເດັກນ້ອຍນັກຮຽນ ຊ່ອຍຊື້ສິ່ງຂອງອຸດໜູນຄົນລາວ ພໍ່ຄ້າແມ່ຄ້າ. ໂອ້ຍ ເຫັນລຸງແມັກນີ້ດີໃຈຄັກອີ່ຫຼີໃດ໋. ເວລາເພິ່ນມາ ຂ້າມມາຝັ່ງລາວນີ້ ປາດ ປານເຫັນເທວະດາເດີນດິນເລີຍເນາະ ທີ່ມີໃຈບຸນສຸນທານ ຢາກຊ່ວຍເຫຼືອ ຊື້ຂອງອຸດໜູນ ແລ້ວກໍເອົາໄປແຈກຕໍ່ໃຫ້ພໍ່ແມ່ພີ່ນ້ອງຄົນລາວເຮົາຄືເກົ່າເນາະ. ຄືວ່າຜົນປະໂຫຍດທັງນັ້ນເນາະ ຄືບ້ານເຮົາເພິ່ນມາຫຼິ້ນມາທ່ຽວນີ້ ຄືເຮົາໄດ້ຮັບ ຮັບ ຮັບ ຮັບຢ່າງດຽວເລີຍ ເພາະວ່າພໍ່ແມ່ພີ່ນ້ອງເພິ່ນເຫັນຫົວອົກຄົນລາວເຮົາ ແລະກະການເປັນຢູ່ຂອງຄົນລາວເຮົາເນາະ ພີ່ນ້ອງເນາະ. ສະບາຍດີ ສະຫວັດດີເດີພີ່ນ້ອງ ທັງຝັ່ງໄທຝັ່ງລາວ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວກ້ອງດີໃຈພູມໃຈແຮງທີ່ເຫັນພໍ່ແມ່ພີ່ນ້ອງຄົນໄທ ທີ່ເຫັນລຸງແມັກເນາະ ທີ່ລາວເຫັນຄວາມເປັນຢູ່ຂອງຄົນລາວເຮົາ ແລະກະເດັກນ້ອຍຄົນລາວເຮົາ ແລະກະການສຶກສາຂອງຄົນລາວເຮົາ ເພິ່ນສົ່ງຊຸກຍູ້ການສຶກສາ ອຸປະກອນຕ່າງໆນານາ ມາແຈກໃຫ້ເດັກນ້ອຍນັກຮຽນເນາະ ພີ່ນ້ອງເນາະ. ມີໝາກບອນ ມີໝາກບານ ມີຕະກອກຕະກໍ້ ມີເສື້ອຜ້າ ມີຂະໜອກຂະໜົມມາແຈກເດັກນ້ອຍ. ນີ້ຄືນ້ຳໃຈຂອງຄົນໄທ ທີ່ເພິ່ນແບ່ງປັນໃຫ້ລູກຫຼານຄົນລາວເຮົາໃຫ້ມີຢູ່ມີກິນເນາະ ພີ່ນ້ອງເນາະ. ອັນນີ້ເປັນຜູ້ໃຫຍ່ທີ່ໜ້າເຄົາລົບນັບຖືເນາະ ພີ່ນ້ອງເນາະ. ສຳລັບລຸງແມັກນີ້ ພີ່ນ້ອງເອີຍ ລຸງແມັກເປັນຄົນຄົນໜຶ່ງທີ່ແບບມີຄົນລາວນີ້ຮັກແພງຫຼາຍທີ່ສຸດເນາະ ສຳລັບສາຍຢູທູບເບີເນາະ ພີ່ນ້ອງເນາະ. ສາຍຢູທູບເບີເນາະ ທີ່ເຫັນເພິ່ນມາຕັ້ງແຕ່ເລີ່ມຕົ້ນ ກໍຄືເພິ່ນເດີນສາຍຕົງໄປຕົງມາ ຫາວ່າຊ່ວຍເຫຼືອເພິ່ນກໍຊ່ວຍເນາະ. ແລ້ວເພິ່ນບໍ່ແມ່ນວ່າສາຍຊ່ວຍເຫຼືອໂດຍສະເພາະເດ້ພີ່ນ້ອງ ເພິ່ນເຫັນອົກເຫັນໃຈຄົນລາວແລ້ວເພິ່ນຊື້ ເພິ່ນອຸດໜູນ ເພິ່ນເຫັນແລ້ວ ການເປັນຢູ່ແນວນີ້ ເພິ່ນກໍເອົາເງິນເຈົ້າຂອງຊື້ແຈກເດ້ພີ່ນ້ອງ. ບໍ່ແມ່ນວ່າເພິ່ນຊິຮັບບໍລິຈາກເດ້ ເພິ່ນບໍ່ເຄີຍຮັບບໍລິຈາກ ບໍ່ເຄີຍເປີດຮັບບໍລິຈາກເງິນຄຳກຳແກ້ວ ທຸກບາດທຸກສະຕາງ ຄືເພິ່ນຊື້ສິ່ງຂອງນີ້ ກໍຄືເງິນຕົວເອງເນາະ ລາຍໄດ້ຈາກເຮັດຄລິບເຮັດຫຍັງເລີຍພີ່ນ້ອງ. ຖ້າວ່າພໍ່ແມ່ພີ່ນ້ອງທີ່ເພິ່ນບໍລິຈາກກໍຈົນວ່າ ອັນປະຕິເສດບໍ່ໄດ້ເດ້ ເພິ່ນຈັ່ງຮັບພີ່ນ້ອງເອີຍ ລຸງແມັກນະ. ສົມມຸດຄົນຢູ່ຕ່າງປະເທດ ຢາກຊ່ອຍຊຸກຍູ້ເດັກນ້ອຍນັກຮຽນ ຫຼືຢາກທຳບຸນ ຊື້ສັດທີ່ເຂົາເຈົ້າເອົາມາຂາຍນະ ຕາມຖະໜົນຫົນທາງເນາະ ຕາມຖະໜົນຫົນທາງ ແມ່ນບໍ່ພີ່ນ້ອງ? ຢາກຊື້ໄປປ່ອຍ ແມ່ນບໍ່? ເພິ່ນກະຝາກມາພີ່ນ້ອງເອີຍ ຝາກເງິນມາ ຝາກເງິນມາແລ້ວໃຫ້ໄປຊື້ໄປປ່ອຍເນາະ ແມ່ນບໍ່ພີ່ນ້ອງ? ຜູ້ໃດຕິດຕາມຜູ້ໃດກໍຊິເຫັນເນາະ ເລື່ອງລາວຂອງລຸງແມັກນີ້ ເພາະວ່າກ້ອງນີ້ຕິດຕາມຕະຫຼອດທຸກຄລິບເລີຍແຫຼະ ຈຶ່ງເອົາມາເວົ້າສູ່ພີ່ນ້ອງຟັງ. ນີ້ແຫຼະຄືສາຍບຸນສຸນທານທີ່ຈິດໃຈມາຈາກໃຈເຈົ້າຂອງແທ້ໆເນາະ ບໍ່ແມ່ນວ່າສະແດງອອກມາເນາະພີ່ນ້ອງເນາະ. ຄືລາວເວົ້າຕາມຄວາມເປັນຈິງ ເປັນທຳມະຊາດທີ່ສຸດເນາະ. ໃນເວລາລາວເວົ້າ ໂອ້ຍ ເຮົາເພີນ ເຮົາເບິ່ງແລ້ວເຮົາເພີນ ເຮົາສະໜຸກໄປນຳລາວ ມີຄວາມສຸກ ມີອັນໄດ້ຍິ້ມໄດ້ແຍ້ມນຳລາວເນາະ. ການເວົ້າການຈາເຂົາເປັນເອກະລັກ ແລ້ວກໍເປັນບ້ານໆຂອງເຮົາເນາະພີ່ນ້ອງເນາະ. ເປັນແບບເໝືອນຄົນບ້ານດຽວກັນເລີຍ ເວົ້າຈັ່ງຊີ້ຊະ ຄືຄົນບ້ານດຽວກັນຊະ. ພີ່ນ້ອງຟັງເດີພີ່ນ້ອງ ຄຳວ່າພີ່ນ້ອງໄທລາວ ພີ່ນ້ອງຄິດເຫັນຈັ່ງໃດ? ຄວາມຮູ້ສຶກພີ່ນ້ອງໄທລາວ ພີ່ນ້ອງຄິດເຫັນຈັ່ງໃດ? ຄິດຄືບ່າວກ້ອງບໍ່? ບ່າວກ້ອງຄິດວ່າມັນມີຄວາມສຳພັນເລິກເຊິ່ງນະ ພີ່ນ້ອງໄທລາວນະ ຊາວຟັງນະ ພີ່ນ້ອງໄທລາວບໍ່? ເຮົາຟັງໄວ້ ເຮົາມີຄວາມເລິກເຊິ່ງອີ່ຫຼີໃດ໋. ມັນຄືມີຄວາມສຳພັນ ຄືແບບວ່າເຮົາເວົ້າຈັ່ງຊີ້ນະພີ່ນ້ອງ ຄືເຮົານີ້ມັນມາຈາກບ່ອນດຽວກັນ. ເວລາເຮົາຟັງວ່າ ບ້ານພີ່ເມືອງນ້ອງ ໄທລາວ ໄທລາວນີ້ ມັນມີຄວາມຮູ້ສຶກແບບວ່າ ເຮົາປື້ມປີຕິຫັ້ນນະ. ປື້ມປີຕິຈັ່ງໃດພີ່ນ້ອງ? ປື້ມປີຕິຕໍ່ເໝືອນແບບວ່າ ນີ້ຄືຝັ່ງໄທນີ້ເພິ່ນບໍ່ຖິ້ມບໍ່ປະເຮົາ ເຖິງວ່າການປົກຄອງຕ່າງໆນານາ ການເປັນຢູ່ຕ່າງໆນານາທີ່ແບບມັນບໍ່ຄ່ອຍຕົງກັນເນາະ ແຕ່ວ່າເພິ່ນບໍ່ເຄີຍລືມເຮົາ. ເຖິງວ່າຄົນລາວຈະເປັນແນວໃດ ຈະມີບົດດຣາມາຕ່າງໆນານາແນວໃດເນາະ ການເປັນຢູ່ແນວໃດເນາະ ແຕ່ວ່າເພິ່ນບໍ່ເຄີຍຖິ້ມເຮົາ ມີແຕ່ເພິ່ນເບິ່ງແຍງເຮົາເນາະ. ອຸທົກກະໄພຕ່າງໆນານາ ເພິ່ນກໍລະດົມທຶນມາຊ່ອຍເນາະ ພີ່ນ້ອງເນາະ. ເຮົາເຫັນຕາມຂ່າວ ເພິ່ນອອກມາເວົ້າ ສ່ຳນີ້ເຮົາກໍດີໃຈແລ້ວ ທີ່ເຫັນຜູ້ຫຼັກຜູ້ໃຫຍ່ ເຖິງວ່າເຮົາຈະບໍ່ໄດ້ຖືກຊ່ອຍເຫຼືອກັບໂຕເຈົ້າຂອງ ແຕ່ວ່າຖືກຊ່ວຍເຫຼືອກັບພໍ່ແມ່ພີ່ນ້ອງຄົນລາວເຮົາທີ່ອາໄສຢູ່ໃນປະເທດລາວເຮົາ ແມ່ນບໍ່? ເຮົາກໍດີໃຈແຫຼະ ເພາະວ່າຊຸກຍູ້ໃຫ້ຄົນທີ່ເຂົາເຈົ້າຕົກທຸກໄດ້ຍາກກວ່າເຮົາ ໄດ້ຂຶ້ນມາຈາກຫຼຸມຈາກບໍ່ໃນຈຸດໆນັ້ນເນາະ ພີ່ນ້ອງເນາະ. ເຮົາກໍເລີຍດີໃຈເນາະ ພີ່ນ້ອງເນາະ. ບໍ່ແມ່ນວ່າເຮົາຈະອອກມາວິຈານ ວິພາກວິຈານວ່າ ການທີ່ຈະຊ່ວຍເຫຼືອບໍລິຈາກຕ່າງໆນານານີ້ເປັນເລື່ອງທີ່ແບບບໍ່ຕົງ ບໍ່ຕົງປານໃດເນາະ. ແຕ່ວ່າຖ້າຊ່ວຍເຫຼືອກັບຜູ້ທີ່ຕົງໄປຕົງມາ ທີ່ມີ ຈິດໃຈຢາກຊ່ວຍເຫຼືອຄົນລາວຈິງໆນະ ບ່າວກ້ອງສະໜັບສະໜູນສົ່ງເສີມເນາະພີ່ນ້ອງເນາະ. ເພາະວ່າສາຍບຸນກໍມີຫຼາຍສາຍເນາະ ບາງສາຍກໍຫາຜົນປະໂຫຍດໃນຈຸດໆນີ້ແຫຼະພີ່ນ້ອງ ເອົາຄວາມເດືອດຮ້ອນຂອງຄົນອື່ນມາຫາກິນເນາະພີ່ນ້ອງເນາະ. ແຕ່ວ່າເຮົາກໍມາ ອັນນີ້ແຫຼະພີ່ນ້ອງ ເລື່ອງລາວຂອງລຸງແມັກນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ດີໃຈຫຼາຍ ຈັກຊິເຮັດຈັ່ງໃດເນາະ ເອົາໃບຍົກຍໍຈັກໃບຈັ່ງຊິພໍນີ້ໃຫ້ລຸງແມັກນີ້ພີ່ນ້ອງ. ບໍ່ແມ່ນລາວຊິໃສ່ຫຼັງລົດເມືອບ້ານລາວພຸ້ນບໍ່ເນາະ. ໃບຍົກຍໍນີ້ ຖ້າວ່າເຮັດເນາະພີ່ນ້ອງເນາະ ຖ້າວ່າເຮັດໃຫ້ລາວ ຖ້າວ່າໄດ້ຫຼຽນໄດ້ໂລ່ກໍ ຫ້ວຍ ແລ່ງກໍແລ່ງສູງໆພຸ້ນແຫຼະພີ່ນ້ອງເອີຍ ລຸງແມັກນີ້. ເພາະວ່າອັນດັບໜຶ່ງເລີຍແຫຼະ ການຊ່ວຍເຫຼືອທີ່ຈິງທີ່ຈັງເລີຍນີ້ ການຕົງໄປຕົງມາ ເພາະວ່າບໍລິຈາກແຕ່ລະບໍລິຈາກແຕ່ລະເທື່ອນີ້ ລາວບໍ່ແມ່ນເລື່ອງໜ້ອຍເລີຍເນາະ. ຄັນຍ້ອນວ່າບໍ່ບໍລິຈາກເດ້ ລາວກໍເອົາສິ່ງຂອງມາຝາກມາຕ້ອນຄົນລາວເຮົານີ້ເຕັມທີ່ຢູ່ພີ່ນ້ອງເອີຍ. ລາວທ່ຽວໄປທ່ຽວມາປະເທດລາວປະເທດໄທນີ້ ລາວມີຂອງຝາກຂອງຕ້ອນຈົນເຕັມຫຼັງລົດຕະຫຼອດເດ້ພີ່ນ້ອງ. ຖ້າວ່າເວລາຊິກັບບ້ານ ລາວກໍຊື້ສິ່ງຂອງເຄື່ອງຈັກສານເນາະ ຂອງຄົນລາວເຮົາໄປແຈກພໍ່ແມ່ພີ່ນ້ອງ FC ລາວຢູ່ຝັ່ງໄທພີ່ນ້ອງເອີຍ. ບໍ່ແມ່ນເລື່ອງໜ້ອຍ ບໍ່ແມ່ນໜ້ອຍອີກເນາະ ທີ່ເພິ່ນອຸດໜູນສິນຄ້າບ້ານເຮົາໄປນີ້ພີ່ນ້ອງເອີຍເນາະ. ເພາະວ່າເຫັນລຸງແມັກແລ້ວເຮົາກໍດີໃຈເນາະ ຢາກປະສົບຄວາມສຳເລັດຄືລາວເນາະ. ແຕ່ເຮົາກໍຄ່ອຍໆເດີນໄປພີ່ນ້ອງ ກໍເອົາແຮງເຊຍແຮງໃຈຈາກພໍ່ແມ່ພີ່ນ້ອງໃຈບຸນທຸກຄົນນີ້ແຫຼະພີ່ນ້ອງເອີຍ ທີ່ເພິ່ນມັກເພິ່ນແພງເພິ່ນເອັນດູເຮົານະພີ່ນ້ອງເນາະ. ອັນນີ້ບ່າວກ້ອງຂອບຄຸນຫຼາຍໆເນາະ. ຊ່ວງນີ້ຄືວ່າພໍ່ແມ່ພີ່ນ້ອງເພິ່ນເຂົ້າມາໃຫ້ກຳລັງໃຈຫຼາຍໆ ຕ້ອງຂອບໃຈຫຼາຍໆພີ່ນ້ອງເອີຍ. ເພາະວ່າບ່າວກ້ອງກໍຄືແຮງຂັບເຄື່ອນຈາກພໍ່ແມ່ພີ່ນ້ອງນີ້ແຫຼະພີ່ນ້ອງເອີຍ. ການເປັນຢູ່ກໍຂຶ້ນກັບພໍ່ແມ່ພີ່ນ້ອງນີ້ເນາະ ແຕ່ວ່າເຮົາກໍຢູ່ໃນສາຍທີ່ເຮົາຕົງໄປຕົງມາ ບໍ່ເວົ້າຜິດພ້ຽນຈາກຄວາມເປັນຈິງ. ຖ້າເວົ້າຜິດພ້ຽນຈາກຄວາມເປັນຈິງຫຼາຍ ພໍ່ແມ່ພີ່ນ້ອງເພິ່ນກໍເບິ່ງອອກຢູ່ແລ້ວເນາະພີ່ນ້ອງ ແມ່ນບໍ່ແຫຼະ? ຖ້າເຮົາເວົ້າຜິດພ້ຽນໄປ ຫຼືວ່າບໍ່ຕົງໄປຕົງມາ ຜູ້ໃດຊິບໍ່ຮູ້ແມ່ນບໍ່ພີ່ນ້ອງ? ຢູ່ໃນຈຸດໆນີ້ ຢູ່ໃນຈຸດເດີມໆ ແຕ່ວ່າເຮົາຕົງໄປຕົງມາ ຄືວ່າບ່າວກ້ອງເວົ້າວ່າຈັ່ງໃດກໍຊິບໍ່ ແລະ ນຳສະເໜີແບບຜິດໆພ້ຽນໆໄປເນາະ ກໍຄືຈະເຄົາລົບໃນສິດທີ່ມັນເປັນຄວາມຈິງເທົ່ານັ້ນເນາະພີ່ນ້ອງເນາະ. ແຕ່ວ່າເຮົາຈະບໍ່ໄປພາດພິງຜູ້ຫຼັກຜູ້ໃຫຍ່ເພິ່ນ ທີ່ເຮັດໃຫ້ເຮົາເດືອດຮ້ອນດອກເນາະພີ່ນ້ອງເນາະ. ໃນຈຸດໆນີ້ພີ່ນ້ອງຄົງຊິເຂົ້າໃຈບ່າວກ້ອງເນາະພີ່ນ້ອງເນາະ. ເພາະວ່າເຮົາແຕ່ລະມື້ນີ້ກໍຫາຢູ່ຫາກິນແບບບ້ານໆເນາະ ບໍ່ໄປພາດພິງ ຖືວ່າມັນຊິນານລວຍກໍຊ່າງມັນເນາະພີ່ນ້ອງເນາະ ມັນນານລວຍກໍຊ່າງມັນ. ເພາະວ່າເຮົາກໍຄ່ອຍໆເຮັດໄປເນາະ ພໍໄດ້ຢູ່ໄດ້ກິນ ຊື້ຜົງຊູລົດແປ້ງນົວ ຖືວ່າມີລາຍໄດ້ໜ້ອຍໄດ້ຫຼາຍກໍໄດ້ເນາະພີ່ນ້ອງເນາະ. ເພາະວ່າເຮົາກໍເຮັດໆໄປ ຢູ່ບ້ານໆເຮົານີ້ແຫຼະ ເງິນຄຳກຳແກ້ວກໍມີແດ່ບໍ່ມີແດ່ກໍຊ່າງມັນ ກໍຖູໆໄຖໆໄປເນາະ. ເພາະວ່າເຮົາກໍເປັນຄົນລາວຄົນໜຶ່ງທີ່ໃຊ້ຊີວິດ ກໍຮູ້ລົດຊາດ ໃຫ້ມັນຮູ້ເບິດແຫຼະ ລົດຊາດດີບໍ່ດີຈັ່ງໃດກໍໄດ້ ໃຫ້ມັນຮູ້ເບິດສູ່ແບບເນາະພີ່ນ້ອງເນາະ. ຈັ່ງມາເວົ້າສູ່ລູກສູ່ຫຼານຟັງໄດ້ໃນອະນາຄົດ ໃນວັນຂ້າງໜ້າ ແລ້ວກໍເລົ່າໃຫ້ພໍ່ແມ່ພີ່ນ້ອງຟັງ ການເປັນຢູ່ຂອງພໍ່ແມ່ພີ່ນ້ອງຄົນລາວເຮົາໃນປັດຈຸບັນນີ້ເປັນຈັ່ງໃດເນາະ ການເປັນຢູ່ ການຢູ່ກິນຕ່າງໆນານາ ເພິ່ນເຮັດອີ່ຫຍັງກັນຢູ່ເນາະ. ເຮົາກໍມາເວົ້າສູ່ພີ່ນ້ອງເພິ່ນຟັງແມ່ນບໍ່ພີ່ນ້ອງ? ການເປັນຢູ່ນີ້ແຫຼະຄືເອກະລັກຂອງຄົນລາວເຮົາເນາະພີ່ນ້ອງເນາະ. ຄືຜູ້ໃດມາຫຼິ້ນມາທ່ຽວນີ້ຄືວ່າຕິດໃຈນັ້ນນະ ມາຫຼິ້ນມາທ່ຽວປະເທດລາວເຮົາ ແຕ່ວ່າເຮົາຍັງຂາດຢ່າງດຽວນີ້ພີ່ນ້ອງເອີຍ ຂາດຖະໜົນຫົນທາງນີ້ແຫຼະ ທີ່ຍັງບໍ່ເອື້ອອຳນວຍຄວາມສະດວກໃຫ້ພໍ່ແມ່ພີ່ນ້ອງນັກທ່ອງທ່ຽວປານໃດເນາະ. ການໄປການມາ ເວົ້າຕາມຄວາມຈິງກໍຄືຫົນທາງບ້ານເຮົາຍັງເປ້ຍັງເພຢູ່ນະ ຄືວ່າເພິ່ນບໍ່ແກ້ບໍ່ຫຍັງບໍ່ແກ້ເນາະພີ່ນ້ອງເນາະ. ເພິ່ນໄດ້ເຮັດໄດ້ຫຍັງ ເພິ່ນຄືວ່າປີນີ້ຄືວ່າເພິ່ນເຮັດຄັກຢູ່ດອກ ບ່າວກ້ອງຄິດວ່າເນາະ ຄືວ່າເພິ່ນແກ້ໄຂໃນຫຼາຍໆຈຸດເນາະ ທີ່ບ່າວກ້ອງໄດ້ຜ່ານມາແຕ່ເໜືອຈົນຮອດໃຕ້ເນາະ. ເພິ່ນໄດ້ແກ້ຫຼາຍໆຈຸດມາເນາະ ກໍຄືບ່າວກ້ອງເຫັນເນາະ ເພິ່ນກໍດູດເພິ່ນເບີກເຮັດໃໝ່ເນາະ. ຄືເສັ້ນທາງໝາຍເລກທີ່ບ່າວກ້ອງເຄີຍໄປນຳສະເໜີໃຫ້ພີ່ນ້ອງໄດ້ຟັງນຳກັນນະ ຄືເພິ່ນໄດ້ເຮັດໃໝ່ແລ້ວ ໃນປັດຈຸບັນນີ້ ບໍ່ເກີນໜ້າແລ້ງນີ້ຄືຊິໄດ້ທ່ຽວພີ່ນ້ອງ ເຂດຄຳມ່ວນເນາະ ເຂດຄຳມ່ວນເມືອງມະຫາໄຊແຖວນີ້ ອາດຊິໄດ້ທ່ຽວທາງດຳເບິດເນາະພີ່ນ້ອງເນາະ. ເວລານັກທ່ອງທ່ຽວມາຫຼິ້ນມາຫຍັງກະ ຫຼືວ່າຢາກມາຢ້ຽມມາຢາມ ມາເບິ່ງວິຖີຊີວິດຂອງຊາວລາວເຮົາ ການເປັນຢູ່ຈັ່ງໃດເນາະ. ແລ້ວກະມີຜູ້ຫຼັກຜູ້ໃຫຍ່ເຂົາເຈົ້າເຂົ້າມາເບິ່ງມາຊຸກຍູ້ນີ້ແຫຼະພີ່ນ້ອງ ທັງເຈົ້າເມືອງເຈົ້າແຂວງນີ້ແຫຼະ ນີ້ທີ່ບ່າວກ້ອງໄດ້ເຫັນ ແລ້ວກະຜູ້ຫຼັກຜູ້ໃຫຍ່ເພິ່ນເວົ້າສູ່ຟັງນີ້ແຫຼະພີ່ນ້ອງເອີຍເນາະ. ເຮົາກະຊາວບ້ານຄືຊຸມເຮົາກະດີໃຈເນາະ ທີ່ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເພິ່ນແຍງ ຖ້າວ່າເພິ່ນເຂົ້າມາເບິ່ງທົ່ວເບິ່ງເຖິງແຮ່ງດີພີ່ນ້ອງເອີຍ. ແລ້ວເຮົາກະເອົາໃນນີ້ແຫຼະ ນຳສະເໜີໃຫ້ພໍ່ແມ່ພີ່ນ້ອງເພິ່ນຟັງເນາະ ການພັດທະນາ ການປ່ຽນແປງຫຼາຍໆດ້ານເນາະ ວ່າຊິປ່ຽນແປງໄດ້ຫຼາຍໜ້ອຍສ່ຳໃດ ໃນທີ່ສຸດເປັນຈັ່ງໃດເນາະພີ່ນ້ອງເນາະ ຊິດີຊິຮ້າຍເປັນຈັ່ງໃດເນາະ ເວົ້າໃນຄວາມເປັນຈິງໃຫ້ພີ່ນ້ອງໄດ້ຟັງ ໄດ້ຮັບຄຳແນະນຳຈາກບ່າວກ້ອງ ແລ້ວກະບ່າວກ້ອງແນະນຳໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ໃນຈຸດໆທີ່ບ້ານເມືອງບ່າວກ້ອງເປັນຈັ່ງໃດເນາະ. ແຕ່ວ່າອາດຊິບໍ່ແມ່ນແນວລົບແນວຫຍັງນະພີ່ນ້ອງເດີ ເພາະວ່າແນວລົບພີ່ນ້ອງຄົງຊິເຂົ້າໃຈເນາະ ບ່າວກ້ອງຊິເປັນຢູ່ຈັ່ງໃດເນາະ ເທື່ອເຂົາເຈົ້າມາຫາມເຮົາເຮັດຈັ່ງໃດແຫຼະ ຊິບໍ່ຍາກລູກຍາກເຕົ້າ ຍາກ ພໍ່ຍາກແມ່ບໍ່ພີ່ນ້ອງ ເພິ່ນຊິກິນຢູ່ຈັ່ງໃດເນາະພີ່ນ້ອງເນາະ. ຄືບ່າວກ້ອງກໍເປັນຫຼັກເນາະ ໃນຄອບໃນຄົວກໍໄດ້ເນາະ. ເອົາ ພີ່ນ້ອງ ກໍປະມານນີ້ເດີພີ່ນ້ອງ ຖ້າວ່າເວົ້າຜິດເວົ້າຖືກຈັ່ງໃດ ຕ້ອງຂໍໂທດຂໍອະໄພເນາະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງ FC ລຸງແມັກເດີ ຝາກມາສະໜັບສະໜູນບ່າວກ້ອງແດ່ເດີ ແລ້ວກໍ FC ບ່າວກ້ອງກໍຝາກສະໜັບສະໜູນໄປຕະຫຼອດເດີພີ່ນ້ອງເນາະ. ຜູ້ໃດເຂົ້າມາຕິດຕາມຮັບຊົມກໍຂໍໃຫ້ຈະເລີນຮຸ່ງເຮືອງເນາະພີ່ນ້ອງເນາະ ໃຫ້ລ່ຳລວຍເນາະ. ພີ່ນ້ອງຊ່ອຍເຫຼືອຄົນລາວ ບໍລິຈາກຊ່ອຍຄົນລາວສ່ຳໃດ ກໍຂໍໃຫ້ກັບຄືນໄປຮ້ອຍເທົ່າພັນເທົ່າເດີພີ່ນ້ອງເດີ. ຂອບຄຸນຫຼາຍໆເດີ.